ສະບາຍດີທຸກຄົນເດີ ສະບາຍດີຕອນເຊົ້າຂອງວັນທີ 21 ເນາະ. ມື້ນີ້ຢູ່ທີ່ບ້ານຂອງບອມເອງ. ພໍດີເດີນທາງມາຮອດມື້ວານນີ້ເນາະ ຫາກໍມີເວລາໄດ້ພັກຜ່ອນ. ມື້ນີ້ກໍເລີຍມາຖ່າຍຄລິບອັບເດດໃຫ້ພີ່ນ້ອງເບິ່ງເນາະ. ບໍ່ໄດ້ຢູ່ປະມານເກືອບເດືອນໜຶ່ງ ຕົ້ນໄມ້ຕົ້ນຕອກກໍເລີ່ມຂຶ້ນຫຼາຍກັນແລ້ວທຸກຄົນ. ຕົ້ນດອກແຄນີ້ຖືວ່າໃຫຍ່ໄວຂະໜາດເລີຍ ແລ້ວກະຕົ້ນມ່ວງກໍໝາກເລີຍເດ້ນີ້ ຈັບແລ້ວນີ້ນະ ຄືຊິຈັບຢູ່ດອກ ສອງໜ່ວຍ. ແລ້ວກະດ້ານລຸ່ມນີ້ເນາະ ດ້ານລຸ່ມນີ້ກໍໝາກຄືກັນ. ອັນນີ້ໝາກມ່ວງກິໂລ ເວລາມັນໃຫຍ່ມາ ແຕ່ຢ້ານຕົ້ນມັນຊິຮັບນ້ຳໜັກບໍ່ໄດ້. ຕອນນີ້ຈັບແລ້ວປະມານຫົກເຈັດໜ່ວຍເນາະ. ດຽວຊິພາທຸກຄົນມາເບິ່ງສວນໝາກເຜັດ ໝາກເລັ່ນບອມເນາະ. ນີ້ ອັນນີ້ເປັນສວນໝາກເຜັດຂ້າງບ້ານເນາະທຸກຄົນ. ໂຕນີ້ໝາກເຜັດໝາກຫຼາຍໆ ເຫັນໄໝ ພຸ້ນນະ. ອັນນີ້ເປັນໝາກເຜັດຂຽວເນາະທຸກຄົນເນາະ. ຄືໜ່ວຍຍາວໆຫັ້ນແຫຼະ ນີ້ ໝາກບັກຫຼາຍໆ ແລ້ວກະມີໝາກເລັ່ນນຳ ໝາກເລັ່ນກໍໝາກຫຼາຍເນາະ. ແລ້ວກະທາງນັ້ນກໍມີໝາກເຂືອນຳທຸກຄົນ. ນີ້ ອັນນີ້ຄືໝາກເຕັມຕົ້ນເລີຍເດ້ນີ້ ໝາກເຜັດນີ້ເດ້ ມີໜ່ວຍໃຫຍ່ນຳ. ແລ້ວກະໂຕນັ້ນກໍເປັນໝາກເລັ່ນ ແລ້ວກໍມີໝາກເຂືອ ໝາກເຂືອກໍໝາກຫຼາຍແລ້ວພຸ້ນ ເຕັມກັນເລີຍ. ດຽວມື້ນີ້ຊິເກັບໄປເຮັດ ໄປຕຳໃສ່ໝາກຫຸ່ງກິນມື້ນີ້. ນີ້ ດ້ານໃນເນາະ ເຫັນບໍ່ທຸກຄົນ ງາມໆ ພຸ້ນນະ. ໝາກເລັ່ນກໍສຸກເລີຍເດ້ນີ້ ພາສາໄທຈະເອີ້ນວ່າມະເຂືອເທດ ແຕ່ພາສາລາວຈະເອີ້ນວ່າໝາກເລັ່ນເນາະ ໝາກເລັ່ນ. ນີ້ມະເຂືອ ຂຶ້ນບັກຫຼາຍໆເລີຍ ເພາະຕອນນີ້ແມ່ບ້ານກໍບໍ່ໄດ້ຢູ່ແລ້ວ ແມ່ບ້ານກັບເມືອແລ້ວ. ນີ້ຂ້າງບ້ານເຂົາເຈົ້າມາ ເລີ່ມຕີໂຄງແບບໄວ້ແລ້ວ. ຢູ່ຝັ່ງນັ້ນກໍຊິເປັນທາງຫົວສິງໄຄ ຫຼືວ່າຕົ້ນໄມ້ຕ່າງໆເນາະ. ຕົ້ນມະກອກກໍໝາກແລ້ວ ຕົ້ນນ້ອຍໆໜຶ່ງກໍຍັງໝາກ. ນີ້ຫົວສິງໄຄກໍງາມແລ້ວ ນີ້ທຸກຄົນ ຕົ້ນມະກອກອັນນີ້ໝາກແລ້ວ ສີ່ໝາກ. ແລ້ວກໍມີຜັກອີ່ຫຍັງຕ່າງໆເນາະ. ບັນຍາກາດທີ່ໜ້າບ້ານຂອງບອມເອງ. ຕົ້ນດອກແຄໃຫຍ່ໄວໆ ຊິຖ້ວມຫົວແລ້ວ ນີ້ ພຸ້ນ ຊິຖ້ວມຫົວແລ້ວ. ຊິໄດ້ກິນບໍ່ນ້ອ ໝາກມ່ວງນີ້ເນາະ. ໜ້າຈະຈັບແລ້ວແຫຼະນີ້ ໜ້າຈະບໍ່ຫຼົ່ນແລ້ວ ເພາະວ່າຝົນໂຮຍ ແລ້ວກໍເຮົາກໍຫົດນ້ຳຄູ່ມື້ແດ່. ອັນນີ້ຈະເປັນສວນຂ້າງບ້ານເນາະ ແລ້ວກໍມີດອກໄມ້ໜ້າບ້ານ. ຕົວນີ້ກໍຈະເປັນສວນຄືກັນ ມີຜັກອີ່ຕູ່ຫຍັງຕ່າງໆເນາະ. ອາກາດດີທຸກຄົນ ຢູ່ແຖວບ້ານບອມອາກາດດີໆ ມີລົມລ່ວງຕະຫຼອດ.